ມັນບໍ່ໄດ້ເປັນຂີ້ຕົມເນາະ? ມັນບໍ່ໄດ້ເປັນຂີ້ຕົມແບບວ່າຂີ້ດິນຊາຍ ມັນເປັນອັນວ່າມີແຕ່ອັນຂີ້ດິນນີ້ຍັງແບບນີ້ເນາະ. ໂອ້ ຂະໜາດໝາຍັງມານັ່ງເບິ່ງພີ່ນ້ອງເອີຍ. ກອງກົ້ນກົ້ນມັນຢູ່ເພິ່ນວ່າ. ເອົາ ພີ່ນ້ອງ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມື້ນີ້ເນາະ ມາເບິ່ງທາງສອງສາວພີ່ນ້ອງເອີຍ ມາສອນເນາະ ເບິ່ງວິຖີຊີວິດທາງນ້ອງຫົວກັບນ້ອງບຸດພີ່ນ້ອງເນາະ. ຕາມມາເບິ່ງພີ່ນ້ອງເອີຍເນາະ ເພິ່ນພາກັນຫາຢູ່ຫາກິນເນາະ ກໍຖືວ່າພໍໄດ້ຢູ່ໄດ້ກິນ ຖ້າເຮົາຂະຫຍັນຫາເນາະ ແຖວອັນວ່າຮິມຊົງຮິມເຊນີ້ ຖ້າວ່າເຮົາບໍ່ຫາມັນກໍບໍ່ມີເດ້ພີ່ນ້ອງເອີຍເນາະ. ເພາະວ່າອັນນີ້ນະຫາກິນງ່າຍສຸດ ເພາະວ່າຢູ່ໃກ້ໆເນາະ. ເອົາ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ພົບພໍ້ກັນຍາມຄ່ອຍຄ່ຳລົງແລງເນາະ ບັນຍາກາດກໍດີດີມື້ນີ້ເນາະ. ໄປ ຈັ່ງໃດກໍຕາມໄປເບິ່ງນຳກັນພີ່ນ້ອງເນາະ. ໄປ ໂອ້ ເນາະ ໃສໆ ໂອ້ ໄດ້ຫຼາຍເຕີບເນາະ. ໂອ້ ປາຄໍ່ບໍ່? ປາດຸກ ປາກະແຍງ ອຽນບໍ່ນັ້ນນະ? ໃຊ່ ບໍ່ແມ່ນບໍ່? ບໍ່ແມ່ນນະ ປາ. ໂອ້ ໄດ້ປາເນາະ. ສອນຮອດພຸ້ນໄດ້ ພໍບໍ່? ຂຶ້ນຮອດພຸ້ນພໍ. ໂອ້ ຊິຂຶ້ນກ່ອນໄດ້ ສະໜາວແລ້ວບາດນີ້. ໜາວບໍ່? ບໍ່ ບໍ່. ເປັນຫຍັງ ອັນວ່າຄືກອງກົ້ນຫາ ບໍ່ກົ້ງ ບໍ່ມຸດແນວນີ້ມັນບໍ່ເຫັນບໍ່? ມັນບໍ່ໄດ້ບໍ່? ບໍ່ເຫັນນະ ຄົນອື່ນເດ້. ເນາະ ມີແຕ່ອັນນັ້ນ ຊັ້ນບໍ່ໄດ້ເນາະ. ໄປ ໂອ້ ໄດ້ປາເດ້ໂຕນີ້ກະ ໄດ້ປາໃຫຍ່ ປາໃຫຍ່ເດ້ເນາະ. ໄປ ມຸດຕໍ່ ໂອ້ ໄປພຸ້ນເທິງບາດນີ້ເນາະ. ໄປ ໄປ ນ້ຳແຮງດີ. ອັນນີ້ຄືຊາຍເບິດເລີຍ ແຖວເພິ່ນດູດນະເນາະ. ໂອ້ ເພິ່ນອັນວ່າຫາສອນນີ້ ເພິ່ນໃສ່ອັນມຸດນ້ຳນຳນີ້ເນາະ. ມຸດນ້ຳແບບວ່າກອງກົ້ນລຸກກັບໂລກ ເອົາອັນຫຍັງ ແວ່ນຕາກັນນ້ຳກັນຝຸ່ນໃສ່ນຳນີ້. ຢ່າລົງກັນ ລົງກັນ ໂອ້ ເນາະ ໂອ້ ມັນເປັນແນວນີ້ເນາະ. ພີ່ນ້ອງເອີຍ ອຶບ ໂອ້ຍ ລົງຍາກລົງຊາແທ້ນີ້. ອຶບ ປາໂທ້ ຫຼາຍຊັ້ນອີ່ຫຼີນີ້ເນາະ. ໂອ້ ເປັນຊັ້ນຂີ້ດິນດານເລີຍນີ້. ມາ ມາ ອຶບ ເດີ ຮຶບ ຄືຫຼາຍຊັ້ນແທ້ເວີຍເນາະ ຊັ້ນຂີ້ດິນດານນີ້. ໂອ້ ງາມດີເດ້ເນາະ ບັນຍາກາດ. ເຮັດໄດ້ບາດນີ້ ຄົນຢູ່ອັນວ່ານ້ຳພຸ້ນເນາະ ເຮົາຊິເຮັດຈັ່ງໃດບາດນີ້? ຂີ່ເຮືອລົງໄປເບິ່ງບໍ່? ຂີ່ເຮືອໄດ້ບໍ່ເນາະ? ເບິ່ງ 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 ຂີ່ໄດ້ບໍ່ເຮືອນີ້? ຂີ່ໄດ້ບໍ່ເຮືອນີ້? ຮະ? ຂີ່ມັນກໍໄຫຼແດ່ເນາະ. ໂອ້ ຄືໃສ່ແວ່ນຕານະ? ຮະ? ໂອ້ ໂອ້ ສອນລຸ້ນນີ້ເພິ່ນໃສ່ແວ່ນຕາເນາະ. ອັນວ່າກັ້ນຫາຍໃຈນຳບໍ່? ສົມໃສ່ກັ້ນຫາຍໃຈນຳນານີ້ນະ. ເອີ ເພິ່ນສອນແນວນີ້ຕິ ເພິ່ນທາງນີ້ ສອນໃສ່ແວ່ນຕາພ້ອມບໍ່? ອັນນີ້ນະ ມຸດຫາຫຍັງນີ້ນະ? ມຸດຫາຫຍັງນີ້ນະ ຄືບໍ່ເຫັນສອນ? ຫາກ້ອນຫີນ. ຫາກ້ອນຫີນເຮັດຫຍັງ? ກ້ອນຫີນໃຫຍ່ໆ. ມັນເປັນແນວໃດ? ຮະ? ໂອ້ຍ ຢາກຂີ່ເຮືອໄປເບິ່ງໄດ້ນີ້ ແຕ່ວ່າເຮືອໂຕໃດຂີ່ໄດ້ນີ້? ເລິກບໍ່ນ້ຳນີ້? ເລິກບໍ່? ເລິກແຮງບໍ່? ໄດ້ ເຮັດໄດ້ຊິໄປອັນນ່າ ສຳຜັດໃກ້ໆໄດ້ບາດນີ້ເນາະ. ມັນກໍຢູ່ຄົນລະ າວວີບແລ້ວນີ້ເນາະ ຜູ້ໜຶ່ງຢູ່ນ້ຳ ຜູ້ໜຶ່ງຢູ່ເທິງບົກນີ້. ຄັນວ່າເອົາເຮືອໄປມັນກໍໄປບໍ່ໄດ້ເນາະ ມັນນ້ຳໄຫຼ. ພຸ້ນແຫຼະ ຖ້າວ່າພໍ່ຕູ້ລາວລົງໄປໃສ່ເບັດກໍໃສ່ພຸ້ນພີ່ນ້ອງເນາະ ເພິ່ນຫາຊ້ອນກຸ້ງ ຫຼືວ່າຊ້ອນປາເນາະ. ຊິໄດ້ຢູ່ບໍ່ບຸ? ເບິ່ງໆ ມາທາງນີ້ກ່ອນບາດນີ້. ໂອ້ ພະລານຫີນນີ້ເນາະ ອັນນັ້ນອີ່ຫຼີພີ່ນ້ອງ ເບິ່ງ ເປັນຄືພູເຂົານີ້ ເປັນອັນນ່າ ຮ່ອມ ເພິ່ນຕັດມາບໍ່ ຫຼືວ່ານ້ຳເຊາະມາ? ເພິ່ນໜ້າຈະຕັດມາຈັກຢ່າງເນາະ. ອັນວ່າຮ່ອມນີ້ນະ ເພິ່ນຕັດມາບໍ່? ຮ່ອມອັນນີ້ນະ ບໍ່ໄດ້ຍິນຊ້ຳພີ່ນ້ອງ ກອງກົ້ນຂີ້ກຸໂລບຢູ່ເນາະ. ນ້ຳເລິກຊ້ຳບາດນີ້ ໄປບໍ່ໄດ້ແລ້ວ. ອັນນີ້ຄືຫາກິນແບບກອງກົ້ນເນາະ. ໃຊ້ກຸ້ງໄດ້ບໍ່ແບບນັ້ນນະ? ເພິ່ນສອນແນວນີ້ເນາະ ສອນກັນແນວນີ້ ອັນນີ້ນະ. ໄດ້ບໍ່? ໄດ້ ຮະ? ໄດ້ຢູ່ ໄດ້ຈັກໂຕລະ? ເພິ່ນຫາສອນແບບນີ້ເນາະ. ບໍ່ໄດ້ຊື້ແວ່ນ ອັນເມືອມຸດຢູ່ບ້ານກ່ອນພີ່ນ້ອງເອີຍ ຫາອັນວ່າງົມປາຢູ່ໃນໜອງເນາະ. ຊື້ແວ່ນເພິ່ນເທົ່າໃດວະ 50 ພັນບໍ່ ຄືແສນໜຶ່ງ ແວ່ນອັນວ່າມຸດໃນນ້ຳ. ເຮົາບໍ່ໄດ້ຫາຊ້ອນໃນຮີບມັນບໍ່ຊະ? ວ່າຫາຊ້ອນໃນຮີບມັນ ບໍ່ແມ່ນເນາະ. ໂອ້ ກອງຂີ້ລູກກຸໂລບຢູ່. ຫາກິນແບບກອງຫູຂີ້ ອັນນີ້ພີ່ນ້ອງ ກອງດາກອະ. ໂອ້ຍເນາະ ມັນເປັນຕາເມື່ອຍເດ້ແບບນີ້ນະ ກັ້ນຫາຍໃຈເດ້ເນາະ. ມັນກໍໜາວແລ້ວແບບນີ້ ຄິດວ່າຫາຊ້ອນແບບນັ້ນ ຫາຊ້ອນແບບວ່າມຸດນ້ຳນະ ມຸດແບບນີ້ ຮະ ມຸດລົງໄປເນາະ ໃຫ້ກົບເປັດລອຍນ້ຳ. ຈັກຊິໄດ້ຫຍັງໃດ ອັນມຸດດິບຂຶ້ນດິບລົງ ບໍ່ເຫັນວ່າໄດ້ຫຍັງຢູ່ເດນີ້. ເອີຍເນາະ. ມີແດດແລ້ວບາດນີ້ເນາະ ຖືວ່າແດດເລີ່ມສ່ອງມາແລ້ວ. ຈັ່ງໃດ ໃຜຊິເລາະຂຶ້ນຮອດໃສນີ້ນະ? ບໍ່ ຊິມຸດຂຶ້ນຮອດໃສນີ້ນະ? ຄືບໍ່ມາຊ້ອນແຖວຮິມໆພີ້? ມັນບໍ່ໄດ້ບໍ່? ຄັນແບບນັ້ນນະມັນໄດ້ບໍ່? ຮະ? ຈັກຊິໄດ້ແບບໃດນະ ກອງຂີ້ລູກກະໂດບຢູ່ພີ່ນ້ອງເອີຍ. ອັນນີ້ຄືວິທີຫາກິນອັນນ່າ ແຖວບ້ານເພິ່ນເດ້ເນາະ. ຕ້ອງມຸດນ້ຳ ເອົາຫົວລົງ ແລ້ວກໍເອົາກົ້ນຂຶ້ນ ເກືອບໜີບແອວເນາະ. ລົມກໍມາແລ້ວບາດນີ້ ເບິ່ງຊົງຊິໄດ້ຫຍັງເນາະ ມຸດດິບຂຶ້ນດິບລົງນີ້. ຖາມຫຍັງກະມັນໄກກັນເດ້ພີ່ນ້ອງເອີຍ. ອັນນີ້ກະຊູມເອົາຊື່ໆ ເພາະວ່າສ່ວນຫຼາຍເພິ່ນມຸດນ້ຳເດ້ ມຸດດິບຂຶ້ນດິບລົງຢູ່ເນາະ. ຫາກິນແບບອັນນ່າ ຄ້າຍໆເປັດຫາກິນປານະເນາະ ເປັດກະມັນມຸດຂຶ້ນມຸດລົງ. ອັນມື່ນຕາເບິ່ງຊ້ອນບໍ່ ອັນນີ້ນະ ຫຼືວ່າແນວໃດນີ້ນະ? ຮະ? ມືນຕາເບິ່ງບໍ່ນີ້ນະ? ມືນຕາຊ້ອນເນາະ ເພາະວ່າໃສ່ແວ່ນຫາມຸດໄງ່ຂີ້ຫີນຂີ້ຫຍັງເນາະ. ໄງ່ຂີ້ຫົງຂີ້ຫີນ ແລ້ວກະມັນມີກຸ້ງເນາະ. ອັນນີ້ເພິ່ນວ່າມຸດຫາຈັບປາເນາະ ເພາະວ່າມັນເຫັນເດ້ ເຫັນໂຕມັນຢູ່ໃນຫັ້ນ ຈັບໄດ້ບາດນີ້ເນາະ. ໂອ້ ເລາະຂຶ້ນທາງນັ້ນໄດ້ບາດນີ້ເນາະ. ໄປຊັ້ນ ຍ່າງມາພີ້ກ່ອນ. ຫີນນີ້ກໍໄດ້ ໂອ້ ເປັນໂງ່ນຫີນດານເນາະ ເປັນຊັ້ນ ເປັນຊັ້ນ ເປັນດຶບ ເປັນດຶບຢູ່. ຍາມນັ້ນນີ້ ໂອ້ ນ້ຳຂຶ້ນພຸ້ນ ສູງ. ໂອ້ຍ ດຽວມາເບິ່ງກ່ອນ ຈັກໜ່ອຍນີ້ຊິໄດ້ຢູ່ບໍ່ ປູປານາແໜ້ວ. ຄິດວ່າຫາຊ້ອນແບບວ່າອັນ ບໍ່ໄດ້ມຸດນ້ຳຊີ້ເນາະ ມຸດນ້ຳຊີ້ມັນກໍໜາວແລ້ວ. ຄິດວ່າຫາຊ້ອນຕາມແຄມມັນ ຊ້ອນແບບສະວິງແກ່ງເອົາ ແຕ່ບໍ່ເນາະ. ມຸດນ້ຳເນາະ. ເຫັນບໍ່ປາຄໍ່ນະ? ເຫັນຢູ່ບໍ່ປາຄໍ່? ເຫັນຢູ່ບໍ່? ຮະ? ໄດ້ແຕ່ກຸ້ງ ໄດ້ແຕ່ກຸ້ງ. ໂດຍ. ປາຄໍ່ບໍ່ມີຕິ? ໂອ້ ລົມໜາວເຢັນມາແລ້ວເດ້ນີ້ເນາະ ເຢັນຈ່ອຍໆມາເລີຍ. ໂອ້ຍ ພີ່ນ້ອງເອີຍ ຄືເຢັນແທ້ນີ້ ສຸມໄຟປີ້ງປານີ້ຄັກເດ້ນີ້ເນາະ. ອໍ ໂທ້ ບັນຍາກາດຄັກຢູ່ ແຕ່ວ່າມັນໜາວໆຊີ້ແຫຼະນີ້ ຈັກຊິພໍໄດ້ກິນແລງຫຼືບໍ່ນີ້ເນາະ. ເບິ່ງລັກສະນະນີ້ ບໍ່ຊົງເນາະ ຊົງຊິໄດ້ກິນເນາະ. ອັນນີ້ນີ້ມັນເປັນຂີ້ຫີນ ອັນວ່າຂີ້ຫີນນີ້ເດ້ເນາະ ມັນຫຼົ່ນລົງໄປແລ້ວກະຫາຊ້ອນຕາມຫຼືບຫີນ. ໄດ້ແຕ່ກຸ້ງຢ່າງດຽວລະວ່າ ປາຊິວປາຫຍັງບໍ່ມີບໍ່? ອໍ ຕັກວັບຕັກວັບ ມີແຕ່ຂີ້ດິນ. ຊິພໍໄດ້ກ້ອຍຢູ່ບໍ່ມື້ນີ້ນະ? ຄິດວ່າໄປຮອດພຸ້ນ ເທິງພຸ້ນ. ມຸດແບບນີ້ກໍຈັ່ງໜາວຕາຍແລ້ວ ແບບນີ້ເນາະ ລົມຊ້ຳ. ຫາກແຕ່ວ່າຢູ່ນ້ຳມັນຍັງອຸ່ນຢູ່ ຂຶ້ນຈາກນ້ຳພຸ້ນແຫຼະ ມັນຊິເຢັນ. ເບິ່ງເດີ ຂອງໃຜຊິໄດ້ຫຼາຍກວ່າກັນສອງຄົນນີ້ເນາະ. ຊາຍບ່ອງເພິ່ນດູດນັ້ນຍັງຫຼາຍດີເນາະ ບ່ອງເພິ່ນດູດເອົາຊາຍ ປ້າດ ຍັງຫຼາຍຊ້ຳ ດູດເອົາເບິດເລີຍແຫຼະແຖວນີ້. ມີຫຍັງນັ້ນ? ປີງບໍ່? ຮະ? ໃຫ້ເບິ່ງ ເບິ່ງດູຫາ. ໂອ້ ມາເບິ່ງດູ ປາຫຍັງນະ? ປີງໄປຈັກ. ໂອ້ ເຮີ້ຍ ປາຫຍັງ? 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 ໂອ້ ໄດ້ປາບໍ່? ໂອ້ ປາຫຍັງເກາະ? ປາໂລດແລ້ວ ປາໂລດແລ້ວບໍ່? ໂອ້ ປາຫຼາດ ອັນນີ້ບໍ່ເພິ່ນເອີ້ນປາຫຼາດ? ໂດຍ. ໂອ້ ໄດ້ເຊີຍເນາະ. ໂດຍ. ໂອ້ ໝານ ໝານ ຖືວ່າໝານເດ້ເພິ່ນ. ໃສ່ກຸ້ງໄດ້ຈ້ະ? ບໍ່ມີກຸ້ງ. ເຮີ້ຍ ປາຄໍ່ ປາດຸກນຳບໍ່ນະ? ບໍ່ແມ່ນ. ປາຫຍັງຈ້ະ? ຈັກປາຫຍັງເຂົາເອີ້ນ. ປາສະແງງ. ເອົາໄດ້ປາ ພີ່ນ້ອງເອີຍ ໝານເດ້ນີ້. ຜົວໄດ້ບໍ່? ໄດ້ປາສອງໂຕແລ້ວນີ້ ໝານເວີຍເນາະ. ມັນຢູ່ໃນໂງ່ນຫີນເດ້ ເຮົາຕັກລົງໄປ ມັນກໍຢູ່ໃຫ້ອັນນ່າ ສ່ວນເອົາເນາະ ປານີ້ກໍໄດ້. ກໍບໍ່ໜີເສີຍ. ມັນຢູ່ແບບວ່າໃຫ້ອັນວ່າຕັກເອົາເສີຍ ມັນຢູ່ໃນໂງ່ນຫີນເດ້ ຢູ່ໃນດຶບ. ແຖວຮິມພີ້ຈັກວ່າມີກວ່າຈັກບໍ່ກຸ້ງນະ ແຖວຮິມພີ້ນະ. ມາຫາແຖວຮິມຕິ. ເບິ່ງບັນຍາກາດທຳມະຊາດເລີຍນະພີ່ນ້ອງ ມື້ນີ້ເນາະ. ອາກາດດີແດ່. ອັນນີ້ຄືທໍ່ເນາະ ເພິ່ນດູດຊາຍເນາະ ດູດໄປ ແລ້ວກໍຊາຍແລ່ນດູດໆໆໄປພຸ້ນແຫຼະເນາະ ທໍ່ດູດຊາຍ ເປັນນ້ຳແຫຼະເນາະ ເພື່ອຊິເບິດດູດເອົາຊາຍນີ້ພີ່ນ້ອງ ຖືວ່າມະຫາສານຢູ່ເດ້ ຫຼາຍຊ້ຳ ບໍ່ໄດ້ແມ່ນນ້ອຍໆ ເພິ່ນໄປຂາຍລົດໜຶ່ງ ນ້ອຍໆ ນ້ອຍໆດຽວເປັນລ້ານ 2 ລ້ານເນາະ. ອັນນີ້ແມ່ນໝົດເລີຍ ກອງໃຫຍ່ໆ ເພື່ອຊິດູດເບິດປີນີ້ເນາະ ຍັງຫຼາຍ ດູດເອົາເບິດເລີຍແທ້. ໄດ້ປາອີກບໍ່? ປາເຕັ້ນເນາະ. ປາບ້ອນໄດ້ນະ ປາບ້ອນເດີ. ນ້ຳມັນໃສເດ້ເນາະ ຊ່ວງໜ້າຝົນນີ້ນ້ຳມັນຊິຂຸ້ນ ຕອນນີ້ນ້ຳມັນໃສແລ້ວ. ຖ້າວ່າເອົາມອງມາກາງປານີ້ ກາງລັດແບບນີ້ເລີຍນະ ຊິໄດ້ຢູ່ແລ້ວ ນ້ຳມັນໄຫຼຕັດນີ້ເດ້ເນາະ ໄດ້ຢູ່ປານະ. ລາວລົງໄປຫາແຖວພຸ້ນພີ່ນ້ອງ ໃສ່ເບັດໃສ່ກ້າງ ໃຫ້ຊະອັນນະ ບ່ອນວ່າພໍ່ເຈົ້າໃສ່ນັ້ນເດ້ຫະ. ໄກບໍ່? ໂດຍ. ອີຫຍັງໃສ່ເກາະ? ໃສ່ຈັນ ຈັນ ໃສ່ຈັນເນາະ ລາວໄດ້ປາຄໍ ປາອັນວ່າ ນີ້ກໍປາດຸກ ປາດຸກໂຕໃຫຍ່ນີ້ພີ່ນ້ອງເນາະ. ໂອ້ຍ ມາພີ້ລະບາດ ໂອ້ຍ ມາທາງອັນນ່າ ຮິມນີ້ລະບາດ. ໂອ້ ໄຕ່ໄປນີ້ຊ້ຳຕົກພໍແຮງແລ້ວເນາະ ເປັນຊັ້ນເປັນຊັ້ນຢູ່. ໄປໄດ້ບໍ່ນີ້? ໂອ້ຍ ຮຶບ ເຮີ້ຍ ໄດ້ບໍ່? ໃສ່ ລົງອີກແລ້ວ ລົງໝົດອີກແລ້ວ. ເປັດຫາກິນປາບໍ່ນະ? ກອງກົ້ນກະຈູດຄືເປັດຫາກິນປານີ້ເນາະ. ໄດ້ບໍ່ປານະ? ບໍ່ໄດ້ບໍ່? ໄດ້. ໃສ? ໃສປາ? ຮະ? ໃສປາ? ມີແຕ່ກ້ອນຫີນ. ປາຫຍັງນະ? ປາຫຍັງ? ຈັກປາຫຍັງ. ເຮີ້ຍ ນາງເງືອກຈັກ. ໂອ້ ປາດຸກ ແມ່ນບໍ່? ໃຊ່ ນາງເງືອກ. ປາຂະແຍງບໍ່? ແມ່ນແຫຼະເນາະ. ໃນຂອງເດ້ອະ? ເປັນພໍ່ເວິກ. ເອີຍເນາະ ຊິພໍກຸ້ມແລງຢູ່ບໍ່ມື້ນີ້ ເຮີ? ກຸ້ມຢູ່ດອກ ໄປຮອດພຸ້ນ. ຮອດໃສ? ຮອດໃສ? ເທິງພຸ້ນ. ໂຕ ຂ້ອຍໄປມື້ນັ້ນ ຂ້ອຍໄປແຕ່ດຽວ ຂ້ອຍລົງມື້ນັ້ນ. ບໍ່ ຂຶ້ນໄປພຸ້ນ. ອັນນີ້ຫັນໃຈນຳນ້ຳພ້ອມບໍ່? ໃສ່ແວ່ນນີ້ຫັນໃຈໄດ້ພ້ອມລະ? ເຮົາຕາມໄປບໍ່ໄດ້ ໄດ້ແຕ່ຈອບເບິ່ງ ອັນວ່າຕອນເພິ່ນຂຶ້ນມາທາງອັນນີ້ ທາງຮິມເນາະ. ຄືຝົນຊິຕົກເນາະມື້ນີ້ເນາະ. ຄືຝົນຊິຕົກຄັບ ຝົນຊິຕົກອີ່ຫຼີຈັກອັນນີ້ບໍ່ ຄຶ້ມໆ ພຸ້ນມາແລ້ວພຸ້ນ. ມາແຕ່ຫວຽດພຸ້ນເດ້ເນາະ. ເຊໂຕນີ້ນີ້ມັນເປັນເຊໂຕໃດ? ຄົນລະເຊກັນເນາະ ກັບເຊ ໂຕເຊໂປນນີ້ ເບິ່ງຊົງລັກສະນະ. ຝົນຊິຕົກແລ້ວ ຝົນຊິຕົກແລ້ວ ຝົນມາແລ້ວນີ້ ຢາດໄປປ່ອຍແລ້ວນີ້. ໂອ້ຍເນາະ ອູ້ ມາແລ້ວ ເຢັນ ລົມເຢັນມາແລ້ວນີ້. ເຮີ້ຍ ໄດ້ປາອີກບໍ່? ແມ່ນບໍ່? ບໍ່ໄດ້ ບໍ່ໄດ້ຊ້ຳ. ຕ້ອງມຸດແນວນີ້ແຫຼະເນາະ ນ້ຳມັນບໍ່ເຂົ້າຕາເດ້. ຊື້ມາມຸດຢູ່ບ້ານເບິ່ງກ່ອນ ມຸດຢູ່ໃນໜອງກ່ອນ ເພື່ອຫາຈັບປາໄດ້. ອັນດູດຊາຍນີ້ເພິ່ນຢຸດບໍ່? ໜ້າຈະຢຸດ ເຫັນອັນຜູ້ເຖົ້າຢຸດເມືອ ຢຸດ ເຂົາເມືອໝົດແລ້ວ ເມືອແລ້ວບໍ່? ເພິ່ນຢຸດບໍ່? ດຽວເພິ່ນມາໃໝ່ຕິ ດຽວເພິ່ນມາດູດເອົາເບິດເລີຍລະບາດນີ້ ດູດບາດນີ້. ໂອ້ ກໍໜາວປະໂທ້ແລ້ວເນາະ ຫາກິນແບບນີ້. ປາ ອັນມຸດຫານີ້ນະ ຫານຳເຫີບຂີ້ດິນ ອັນວ່າອັນນີ້ໄດ້ເນາະ ດິນແບບນີ້. ທາງນັ້ນກໍອາບນ້ຳ ທາງເທິງພຸ້ນອາບນ້ຳເນາະ ທາງນີ້ອັນນ່າຫາກິນເນາະ. ມີປີງບໍ່? ມີປີງບໍ່? ປີງອະ ຫວາ ໝັ້ນໃຈຈັ່ງໃດບໍ່ມີປີງ? ໃຈ ຄັນເວລານ້ຳຂຸ່ນກໍມີຢູ່ ນ້ຳຂຸ່ນນະມີບໍ່? ໂດຍ ຕາຍ ເວລາຝົນຕົກ. ນ້ຳຂຸ່ນນະມັນຊິມີປີງເນາະ ເວລາຍາມຝົນຕົກນະ. ຫຍັງນະ? ປາບໍ່? ປາຄໍໃຫຍ່ບໍ່? ຮະ? ຕາຍ ເຮັດກຸມກັນບາດນີ້. ເອົາ ເອົາ ເອີດ ກອງກົ້ນກົ້ນມັນຢູ່ບາດນີ້. ເອີດ ຮຶບ ຮຶບ ໄດ້ບໍ່? ໄຫ ອັນນີ້ເວລາແຫຂ້ອງແຫຫຍັງກໍ ເຮົາມຸດນ້ຳມື່ນຕາປົດກໍງ່າຍຢູ່ແລ້ວເນາະ ແຫຂ້ອງແຫຫຍັງກະ ເວລາເຮົາຊິມຸດປົດຫັ້ນນະ. ມີບໍ່ນີ້ ໝ່ອງນີ້ ມີປາແທ້. ມັນ ສ່ວນຫຼາຍມັນມີແຕ່ຂີ້ດິນ ອັນວ່າອັນນີ້ບໍ່ນີ້ ຂີ້ດິນ ອັນເປັນດິນໂຕນີ້ບໍ່ ຢູ່ໃນນ້ຳນະ ແມ່ນບໍ່? ແມ່ນ. ແມ່ນເບິດເລີຍ ໃນພື້ນມັນນະ. ອໍ ມັນບໍ່ໄດ້ເປັນຂີ້ຕົມເນາະ ມັນບໍ່ໄດ້ເປັນຂີ້ຕົມ ແບບວ່າຂີ້ດິນຊາຍ ມັນເປັນອັນວ່າມີແຕ່ອັນຂີ້ດິນນີ້ຍັງແບບນີ້ເນາະ. ໂອ້ ຂະໜາດໝາຍັງມານັ່ງເບິ່ງພີ່ນ້ອງເອີຍ. ກອງກົ້ນກົ້ນມັນຢູ່ເພິ່ນວ່າ. ຈັກໃຜຊິໄດ້ຫຼາຍກວ່າກັນເນາະ ລະຫວ່າງສອງຄົນນີ້. ຊິໄດ້ພໍກ້ອຍກຸ້ງຢູ່ບໍ່ບຸ? ຍັງບໍ່ໄດ້ກິນດອກ ເບິ່ງລັກສະນະນີ້. ນີ້ ເງົານີ້ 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 ຊິມີປານີ້ ປາຊິມາຊົນຢູ່ຮິມນີ້ ປານະ. ທາງນັ້ນກໍມາຕັກເອົານ້ຳກິນແດ່ເນາະ ແມ່ນບໍ່? ເພິ່ນມາຕັກນ້ຳກິນບໍ່ຢູ່ຫັ້ນນະ ແມ່ນບໍ່? ເພິ່ນມາຕັກເອົານ້ຳກິນບໍ່? ອັນລົດໄຖນະ ຮະ? ບໍ່ ເພິ່ນມາຕັກເອົານ້ຳ ໜ້າຈະນ້ຳກິນເນາະ. ບາງຄົນເພິ່ນບໍ່ມີນ້ຳບາດານ ບໍ່ຢາກ ກິນນ້ຳນີ້ເບິດທຸກຄົນເດີເນາະ. ຕັກເອົາຢູ່ກາງພຸ້ນແຫຼະ ທັງອາບທັງກິນເນາະ ທັງເທິງອາບ ທັງລຸ່ມກິນເນາະ ທຸກຢ່າງຫັ້ນແຫຼະ. ຂອງແນວນ້ຳມັນເປັນນ້ຳແບບນີ້ເນາະ ທີ່ວ່າເພິ່ນມາອາບຢູ່ພີ້ນະ ມັນສະບາຍເດ້ເນາະ ພາກັນອາບແບບທຳມະຊາດ ນ້ຳມັນກໍໃສດີເດ້ເນາະ ເປັນຕາອາບຢູ່ພີ່ນ້ອງເອີຍ ຍາມນີ້ ຍາມນັ້ນມັນຊິຂຸ່ນເລີຍ. ອັນນີ້ເພິ່ນຢຸດເນາະ ເລີຍບໍ່ໄດ້ດູດສາຍ ຢຸດກ່ອນນະ. ຫຶ ປາດີ້ນບໍ່ທາງນັ້ນ? ມື້ນີ້ຄືຊິ ອັນນີ້ແຫຼະພີ່ນ້ອງເນາະ ຢ້ານວ່າຊິມອບເງິນໃຫ້ທາງນ້ອງບຸດເພິ່ນປຽກເນາະ ຈັ່ງໃດ ກໍປຽກບໍ່ໄດ້ເນາະ ຖ້າວ່າໃຫ້ລາວຕອນນີ້ ລາວກໍຊິຫາຢູ່ຫາກິນ ຈະຮອດພຸ້ນຢູ່ເນາະ ເພື່ອລາວຊິຂຶ້ນຊິເມືອບາດນີ້. ເອົາໄວ້ມື້ອື່ນບໍ່ເນາະ ມື້ນີ້ໃຫ້ລາວຫາຢູ່ຫາກິນກ່ອນເນາະ ເພາະວ່າຢ້ານປຽກຫັ້ນນະພີ່ນ້ອງ ເພາະວ່າເສື້ອຜ້າລາວປຽກໝົດເລີຍ ມັນບໍ່ໄວ້ເນາະ. ຫາສອນຢູ່ ມີແຕ່ວ່າເອົາໄວ້ມື້ອື່ນພຸ້ນແຫຼະພີ່ນ້ອງເນາະ ເພິ່ນຊິມອບໃຫ້ທາງນ້ອງເພິ່ນ ນີ້ເອົາໄວ້ກ່ອນ ເພິ່ນຍັງຊິຂຶ້ນໄປໄກຢູ່ເນາະ ຄຳຊິໃຫ້ລາວກັນ ລາວຕ້ອງຂຶ້ນເລີຍເນາະ. ຫົວຊິໄປຫາຜູ້ດຽວບັດນີ້ໄປພຸ້ນເນາະ. ໃກ້ຊິຂຶ້ນແລ້ວບໍ່? ຊິຂຶ້ນງ່າຍບໍ່? ບໍ່ຂຶ້ນງ່າຍບໍ່? ເທົ້າໄດ້ຫຼາຍພຸ້ນບໍ່? ຮະ? ເທົ້າໄດ້ຫຼາຍພຸ້ນບໍ່ຊິຂຶ້ນ? ແລ້ວຊິເມືອງ່າຍຢູ່ບໍ່? ຮະ? ໃຫ້ມັນໄດ້ຫຼາຍກ່ອນບໍ່? ບໍ່ເມືອ ເມືອກ່ອນໄດ໋ນີ້. ຮະ? ຮະ? ຊິເມືອແລ້ວນີ້. ເມືອຖ້າຢູ່ເຮືອນຫັ້ນ. ໂອ້ຍ ເມືອກິນໝາກແຕກນີ້. ອອກກໍໄປ ໄປທາງອື່ນຕໍ່ໄດ້ບໍ່? ເຈົ້າຍັງບໍ່ຂຶ້ນງ່າຍບໍ່? ຮະ? ຢາກກິນເຊປາ ບໍ່ຢາກກິນກຸບບໍ່? ໂອ້ ເພື່ອຊິໄດ້ກິນເນາະ ຍັງກອງກົ້ນກົ້ນມັນຢູ່ ກຸດຈູດ ມັນ ຍາມຄ່ຳຫັ້ນແຫຼະ. ເຈົ້າຫາເດີຊັ້ນເດີ ດຽວມື້ອື່ນມາໃໝ່. ຊິອອກກ່ອນເນາະ ໄປທາງອື່ນຕໍ່ກ່ອນ ເພາະວ່າເຈົ້າຍັງຊິໄປສອນຈົນຮອດເທິງພຸ້ນຢູ່ ຊິຮອດພຸ້ນແລ້ວຫວາ ເທິງ ໂອ້ ຍັງບັກໄກໜຶ່ງເນາະ ຫາກະໄດ້ກຸ້ງສອງສາມໂຕໜຶ່ງແລ້ວຫວາເນາະ ໃຫ້ເພິ່ນຫາຢູ່ຫາກິນກ່ອນ. ໂອ້ ເນາະ ອັນນີ້ຊູມເອົາຊື່ໄດ໋ພີ່ນ້ອງເອີຍເນາະ ໂອ້ ໄກໆ ໄປຊັ້ນເນາະ ມີແຕ່ອັນວ່າ ພຸ້ນແຫຼະ ມື້ອື່ນເນາະ ໃຫ້ເພິ່ນສອນຫຍັງແລ້ວກ່ອນ ເພາະວ່າມັນຊິປຽກພີ່ນ້ອງເອີຍ. ບ່າວບຸນກໍລືມເນາະ ລືມຄິດ ເພາະວ່າເພິ່ນມາສອນ ບໍ່ຄິດວ່າເພິ່ນຊິສອນແບບນີ້. ຕາມມາວ່າຊິມາອັນມອບເງິນໃຫ້ເພິ່ນຢູ່ພີ້ ບັດໝົດນ້ຳກອງກົ້ນຄືເປັດນີ້ພີ່ນ້ອງເອີຍເນາະ ລິບລູລິບລູຢູ່ຄືເປັດຫາອັນນ່າຕອດປານີ້ແຫຼະ ນີ້ເດ້ເນາະ. ມັນກໍໜາວເຢັນຈ່ອຍໆແລ້ວອັນນີ້ເນາະ. ໄປໆ ຊັ້ນມີແຕ່ວ່າເອົາໄວ້ກ່ອນພີ່ນ້ອງເນາະ ດຽວອັນນັ້ນດຽວຈັ່ງມອບໃຫ້ນ້ອງເພິ່ນມື້ໃໝ່ເນາະ. ນີ້ໃຫ້ນ້ອງເພິ່ນຫາຢູ່ຫາກິນກ່ອນພີ່ນ້ອງເນາະ. ໄປ ຈັ່ງໃດກະລ່ຳລາແລ້ວ ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ເດີ ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງເນາະ ມື້ນີ້ໄປ ມັນຊິປຽກພີ່ນ້ອງເອີຍ ຖ້າຊິໃຫ້ນ້ອງເພິ່ນ ມີແຕ່ເອົາໄວ້ກ່ອນເນາະ. ໄປ.